ກາບທັກທາຍສະບາຍດີເບີດທຸກໆທ່ານເດີເນາະ. ມື້ນີ້ກະຊິມາເວົ້າເລື່ອງຊາວລາວຫຼອກເອົາເງິນເນາະ ທີ່ກຳລັງເປັນປະເດັນຢູ່ຕອນນີ້. ດຽວສາວຂັດຊິມາເລົ່າເນາະ ຍົກມາເປັນປະເດັນເນາະ ມາເລົ່າສູ່ຟັງເນາະ ວ່າລັກສະນະເປັນແນວໃດເນາະ. ຊິມີຢູ່ຊ່ອງໜຶ່ງເນາະ ທີ່ເພິ່ນວ່າຊາວລາວຫັ້ນນະ ເປີດໃຈ ແລະໄປຫຼອກເອົາເງິນໜຸ່ມຕ່າງປະເທດຫັ້ນນະ ມູນຄ່າເສຍຫາຍນີ້ຫຼັກຮ້ອຍລ້ານເນາະ. ສາວຂັດກໍໄປເບິ່ງມາແລ້ວເນາະ ຊ່ອງໜຶ່ງນີ້ລະ ແລ້ວເພິ່ນກໍອອກມາແກ້ຂ່າວວ່າຊາວລາວມີໄດ້ຫຼອກ ຫຼືວ່າຫຼອກເອົາເງິນ ຫຼືວ່າແນວໃດເນາະ. ດຽວສາວຂັດກໍຊິມາເລົ່າຫຍໍ້ໆ ຍົກປະເດັນມາເນາະ. ເລື່ອງຫຼອກມີຫຼອກນີ້ ສ່ວນຫຼາຍສາວຂັດເຫັນຫຼາຍໆຊ່ອງເລີຍທີ່ໄປເຮັດຄລິບແບບວ່າເປີດໃຈຊາວລາວຈັ່ງຊີ້ ແລ້ວກໍຊິມີອ້າຍໆຕ່າງປະເທດ ຫຼືວ່າຝັ່ງໄທ ສ່ວນໃຫຍ່ຊິເປັນຝັ່ງໄທເນາະ ທີ່ມັກເບິ່ງຄລິບຫຼາຍໆຊ່ອງເລີຍ ທີ່ວ່າຊາວລາວເປີດໃຈຈັ່ງຊີ້ຫັ້ນນະ. ແລ້ວກະມັນຊິມີແບບວ່າ ບາງທ່ານບາງຄົນກໍມາເມັນເວົ້າເຮີຫັ້ນນະ ວ່າຊາວລາວສ່ວນໃຫຍ່ແມ່ນຫຼອກເອົາເງິນຫັ້ນນະ ຫຼອກເອົາເງິນໜຸ່ມໄທບໍ ຄຸຍເພື່ອເອົາເງິນບໍ ຫຼືປະມານນີ້ເນາະ. ມັນກະຫຼາຍຢ່າງຫຼາຍແນວຫັ້ນນະ ແຕ່ຫຼັກໆເລີຍນີ້ ສາວຂັດຢາກເຮີແບບວ່າ ເຮີຫຼາຍໆທ່ານນີ້ເບິ່ງຄລິບນີ້ຕ້ອງເບິ່ງແບບວ່າ ແນມໄປເລິກໆເນາະ ວ່າເຂົາເຈົ້າເຮັດຄລິບນີ້ອອກມານະ ເປັນຄອນເທັນຂອງເຂົາເຈົ້າ ຫຼືວ່າເລື່ອງຈິງ. ເພາະວ່າວົງການຢູທູບມັນກະຫຼາຍຢ່າງຫຼາຍແນວຫັ້ນນະ ບາງຄົນກະສ້າງຄອນເທັນຂຶ້ນມາຫັ້ນນະ ຖ່າຍຄລິບເອົາເລີກັນເນາະ. ບາງທ່ານກະເບິ່ງແບບຄ່າວໆ ແລ້ວກະແບບຫຼົງໄຫຼ ຫຼືວ່າມັກ ອະໄລປະມານນີ້ ຄືແບບຄລິບຊາວລາວເປີດໃຈຈັ່ງຊີ້ ກະຊິມີຫຼາຍໆທ່ານ. ບາງທ່ານກະໄປຫຼົງໄຫຼ ໄປມັກ ໄປອະໄລເຂົາເຈົ້າຫັ້ນນະ ແລ້ວກະຫວັງແບບວ່າຢ່າຫຼົມເຍີະອະໄລຫັ້ນນະ ຂໍເບີຕິດຕໍ່ອະໄລ ແລ້ວກະພໍໄດ້ຄຸຍກັບເຂົາເຈົ້າຫັ້ນນະ ກະມີຮູ້ວ່າໄປຄຸຍກັນແນວໃດເນາະ. ແລ້ວກະເລື່ອງເງິນອະໄລນີ້ມັນກະຕ້ອງຕາມມາເນາະ. ເຫັນຫຼາຍໆທ່ານເລີຍທີ່ໄປເມັນແບບວ່າ ຊາວລາວສ່ວນໃຫຍ່ແມ່ນຫຼອກເອົາເງິນໜຸ່ມໄທເນາະ ຊິປະມານນີ້ແຫຼະເນາະ ຄຸຍເພື່ອເອົາເງິນຈັ່ງຊີ້ຫັ້ນນະ. ສາວຂັດຢາກເຮີເບິ່ງແບບວ່າ ເບິ່ງເລິກໆໄປເລີຍເນາະ ເບິ່ງຄລິບນີ້. ບາງທີບາງທ່ານກໍແບບວ່າເບິ່ງແບບຄ່າວໆຈັ່ງຊີ້ ກະຫຼົງໄຫຼໃນຕົວຜູ້ຍິງຜູ້ນັ້ນແລ້ວ ແລ້ວກະແບບຢາກຫຼົມຢາກຄຸຍ ແລ້ວກະເຮີເງິນໃສ່. ບາງທ່ານກະເຮີດ້ວຍຄວາມສະເໜ່ຫາ ຍ້ອນວ່າຄຸຍກັບເຂົາເຈົ້າແບບຄ້າຍຄືຄົນຮັກຫັ້ນນະ. ບາງທ່ານກະຊິຮັກແພງຊື່ໆ ຮູ້ຈັກຮັກແພງຊື່ໆ ເຮີດ້ວຍຄວາມຮັກແພງເນາະ ກະມີເປັນອະໄລໄປ. ຄືບາງທ່ານນີ້ເຮີແບບດ້ວຍຄວາມສະເໜ່ຫາ ຫຼົງໄຫຼ ແບບມັກຮັກຈັ່ງຊີ້ຫັ້ນນະ ຄຸຍເຂົາເຈົ້າແລ້ວ ແລ້ວບາງທີກະເຮີເງິນໃສ່ເຂົາເຈົ້າຈັ່ງຊີ້ ແລ້ວເຂົາເຈົ້າເອົາເງິນໄປໃສ່ໄປອະໄລ ແລ້ວກະແບບມີບັນຫາອະໄລມາ ກະມີບັນຫາກັນ ກະຊິມາວ່າຊາວລາວຫຼອກລວງຈັ່ງຊີ້ຫັ້ນນະ ຫຼອກລວງ ຫຼອກເອົາເງິນ ຄຸຍເອົາເງິນຈັ່ງຊີ້ຫັ້ນນະ. ມັນກະມີຫຼາຍເຄສ ຫຼາຍແບບ ຫຼາຍຢ່າງຫຼາຍແນວ ແບບຕ່າງໆນານາຫັ້ນນະ. ຄືເຄສໂຕນີ້ຄືກັນ ເຂົາເຈົ້າໄປເວົ້າວ່າລາວນະຫຼອກເອົາເງິນເນາະ ຫຼອກເອົາເງິນ ແລ້ວກະອັນນີ້ໄປເວົ້າເຮີລາວແບບ ໂອ້ຍ ເສຍຫາຍເນາະ. ສາວຂັດກະເບິ່ງອີກມຸມໜຶ່ງກະແບບວ່າ ເປັນທາງຝັ່ງຜູ້ຊາຍນຳເນາະ ຖ້າເຮີເຂົາແບບວ່າດ້ວຍຄວາມຮັກ ແບບຢາກເຮີອີ່ຫຼີຫັ້ນນະ ຈັ່ງເຮີເນາະ. ແຕ່ຜູ້ຍິງກໍມີຮູ້ວ່າໄປຄຸຍແບບເລີ ຈັ່ງເອົາເງິນເຂົາເຈົ້າມາແບບຫຼາຍຫັ້ນນະ. ກໍຄືຊ່ອງຢູທູບນີ້ ສາວຂັດເຫັນຫຼາຍຊ່ອງເລີຍ. ຖ້າບາງຊ່ອງກະເຮັດຄລິບແນວນີ້ກະຊິ ບາງຊ່ອງກະຊິໄດ້ຍອດວິວດີ ແລ້ວກະໄປໃນທາງທີ່ດີເນາະ. ບາງຄົນເປີດໃຈ ຄລິບເປີດໃຈນີ້ ບາງຄົນກະເປີດໃຈອີ່ຫຼີເດ້. ບາງຊ່ອງກະເປັນຄອນເທັນຊື່ໆເນາະ ໄປຖ່າຍຄລິບແລ້ວກະຈັດສາກເຮີຜູ້ຍິງຄົນນັ້ນເວົ້ານັ້ນເວົ້ານີ້ເນາະ. ແລ້ວກະມີການຈ້າງນຳ ຖ່າຍຄລິບນີ້ແມ່ນໄປຖ່າຍເຂົາເຈົ້າຊື່ໆເດ້. ບາງຄລິບກະ ບາງຄົນກະເອົາເງິນເຮີເຂົາເຈົ້າອີກ ຄ່າຖ່າຍຄລິບເຂົາເຈົ້າເນາະ. ແລ້ວກະບາງຄລິບກະມີການຈັດສາກເນາະ ບາງຊ່ອງ ສາວຂັດເວົ້າແນວນີ້ເລີຍເນາະ ເຫັນມາຫຼາຍເນາະ ມີການຈັດສາກເຮີຊາວລາວຄົນນັ້ນຫະ ເວົ້າແນວນັ້ນເວົ້າແນວນີ້ອອກມາເນາະ. ບາງທ່ານເບິ່ງກະຮູ້ເນາະ ບາງທ່ານກະຫຼົງໄຫຼວ່າຊີ້ຊະ ເບິ່ງແລ້ວກະເຫັນເຂົາເຈົ້າຊື່ໆກະມັກຮັກເລີຍ ຫຼົງໄຫຼແລ້ວເນາະ. ແລ້ວກະມັນມີແບບວ່າ ໂອ້ຍ ສາວຂັດເຫັນແບບຫຼາຍເລີຍ ຫຼາຍຊ່ອງເລີຍຊິເປັນແບບນີ້ຫັ້ນນະ. ຊາວລາວບາງຄົນກະມີອີ່ຫຼີເນາະ ທີ່ແບບວ່າຄຸຍກັບ ຍົກຕົວຢ່າງຄືສ່ວນຫຼາຍຊິເປັນແບບອ້າຍໆຝັ່ງໄທເນາະ ຄືຄຸຍກັບເຂົາເຈົ້ານີ້ນະ ບາງຄົນຜູ້ຍິງກະເວົ້ານັ້ນເວົ້ານີ້ ມີແຕ່ເລື່ອງຄ່າໃຊ້ຈ່າຍໂນ່ນນີ້ນັ້ນເນາະ. ທາງອ້າຍຝັ່ງໄທເພິ່ນກະຊິມັກໂອນເງິນໃຫ້ໃຊ້ຈັ່ງຊີ້ ປະມານນີ້ຫັ້ນນະ. ມັນມີຫຼາຍເຄສຫຼາຍກໍລະນີເລີຍ ສາວຂັດເຄີຍເຫັນມາເນາະ. ບາງຄົນທີ່ຫຼອກເອົາເງິນອີ່ຫຼີກະມີເນາະ ບາງຄົນທີ່ມີຫຼອກກະມີ ແບບຮັກແທ້ຮັກຈິງກະມີເນາະ ທີ່ຄຸຍກັນ. ແຕ່ສາວຂັດຢາກໃຫ້ເບິ່ງແບບເລິກໆລົງໄປເລີຍ ໃຫ້ເບິ່ງເອົາເອງ ແລ້ວກະຕັດສິນໃຈເອົາເອງເນາະວ່າ ຄລິບນີ້ຄົນນີ້ເປັນແບບນັ້ນແບບນີ້ຫັ້ນນະ. ຄືຄຸຍກັບເຂົາເຈົ້າຫັ້ນນະ ຕ້ອງເບິ່ງເລິກໆ ຖ້າເຂົາເຈົ້າຄຸຍແບບມີແຕ່ເລື່ອງເງິນ ມີແຕ່ຂໍເງິນຈັ່ງຊີ້ ມີແຕ່ຄ່າໃຊ້ຈ່າຍໂນ່ນນີ້ນັ້ນ ແບບຄຸຍແຕ່ເລື່ອງເງິນຫັ້ນນະ ເຂົາເຈົ້າມີແຕ່ຂໍເງິນ ກະພິຈາລະນາເອົາເອງເນາະ ວ່າມັນໄປທິດທາງແນວໃດຫັ້ນນະ. ແຕ່ບາງທ່ານຮັກເຂົາເຈົ້າ ຫຼົງໄຫຼໃນໂຕເຂົາເຈົ້າ ກະເຮີເຂົາເຈົ້າຫຼາຍກະມີເນາະ ເງິນນະ. ບັດມີບັນຫາເລີຍມາຜິດເຈີກັນຈັ່ງຊີ້ ກະຊິມາວ່າຊາວລາວນະຫຼອກເອົາເງິນ. ບາງເຄສບາງກໍລະນີ ໂອ້ ເປັນເລື່ອງໃຫຍ່ໂຕເລີຍເນາະ ເຄີຍເຫັນມາຫຼາຍ. ຄືສາວຂັດຄືກັນ ຊ່ວງເຮັດຢູທູບເມີໆ ຫາມີແບບຫຼາຍໆທ່ານເລີຍຕິດຕໍ່ມາ ຢາກຂໍລ້ຽງດູຈັ່ງຊີ້ຫັ້ນນະ ຂໍດູແລ ແລ້ວກະຢາກໂອ້ລົມ ຢາກພູດຄຸຍທີ່ແບບຄົນຮັກອະເລີຫັ້ນນະ. ສາວຂັດມີຮັບເລີຍ ຖ້າແບບວ່າ ຄືບາງທ່ານກະຢາກຝາກເຄື່ອງຝາກຂອງມາເຮີຈັ່ງຊີ້ ສາວຂັດຖາມກ່ອນເລີຍວ່າ ເຮີດ້ວຍຄວາມສະເໜ່ຫາ ມັກຮັກ ຫຼືເຮີແບບວ່າຕັ້ງໃຈຢາກເຮີເອັນດູ ຫຼືວ່າຢາກເຮີອີ່ຫຼີ ມີໄດ້ຫວັງອະເລີໃນໂຕສາວຂັດຫັ້ນນະ ມີໄດ້ຫວັງວ່າຢາກຄຸຍແບບຄົນຮັກອະເລີຫັ້ນນະ. ເຮີດ້ວຍຄວາມຮັກແພງ ເປັນ FC ຢາກເຮີສາວຂັດອີ່ຫຼີ ສາວຂັດຈັ່ງຮັບເນາະ ສາວຂັດຈັ່ງສົ່ງທີ່ຢູ່ອະເລີ ຝາກເຄື່ອງຝາກຂອງມາເຮີ. ເລື່ອງເງິນເລື່ອງຄຳຄືກັນເນາະ ເປັນ FC ອີ່ຫຼີ ຢາກສະໜັບສະໜູນ ຢາກເຮີສາວຂັດໄປເຮັດຄອນເທັນ ໄປແຈກເຄື່ອງແຈກຂອງ ແລະໂອນມາ ສາວຂັດໄປຊື້ຂະໜົມຂະໜົມໄປແຈກເດັກນ້ອຍນະ ມີເນາະ. ແຕ່ຖ້າແບບວ່າຫຼົງໄຫຼຫວັງອະເລີໃນໂຕສາວຂັດ ແບບວ່າຢາກໂອ້ຢາກລົມຫັ້ນນະ ຝາກເງິນມາສາວຂັດໃຊ້ນະ ສາວຂັດມີເອົາເນາະ. ສາວຂັດບອກກ່ອນເລີຍວ່າ ຖ້າເຮີດ້ວຍຄວາມສະເໜ່ຫານະ ຫວັງອະເລີໃນໂຕສາວຂັດ ສາວຂັດມີຂໍຮັບເນາະ ເພາະວ່າຢ້ານມັນມີບັນຫານຳຫຼັງເນາະ ແບບນີ້ແຫຼະ ມັນກະຊິມີເລື່ອງລາວອະເລີແບບນີ້ເຂົ້າມາຫັ້ນນະ. ບາງທ່ານກະຊິວ່າມາຄຸຍຫຼອກເອົາເງິນຊື່ໆ ຈັ່ງຊີ້ ປະມານນີ້. ຄືເຄສນີ້ຄືກັນເນາະ ທີ່ເພິ່ນເອົາລົງ ກຳລັງດັງໆເລີຍຢູ່ແຖວຢູທູບດຽວນີ້ນະ ຊ່ອງໜຶ່ງນີ້ລະ. ແຕ່ທ່ານເລີທີ່ຕິດຕາມເຂົາເຈົ້າກະຄືຊິຮູ້ແຫຼະເນາະ ວ່າເປັນເລື່ອງລາວມັນເປັນແນວໃດມາຫັ້ນນະ. ແລ້ວເຂົາເຈົ້າກໍອອກມາແກ້ຂ່າວເນາະ ວ່າໄມ່ໄດ້ຫຼອກເອົາເງິນຫັ້ນນະ. ເລື່ອງລາວມາແມ່ນເປັນຍ້ອນຜູ້ຊາຍຄົນນັ້ນເອງເນາະ. ສາວຂັດກະເບິ່ງເຂົາເຈົ້າ ເຂົາເຈົ້າມາແກ້ຂ່າວໂນ່ນນີ້ນັ້ນ. ແຕ່ຫຼັກໆເລີຍ ສາວຂັດຈະເຮີແບບວ່າຫຼາຍທ່ານເລີຍທີ່ເປັນ FC ຫຼາຍໆຊ່ອງເລີຍທີ່ເບິ່ງຄລິບແນວນີ້ເນາະ ປະມານແບບວ່າເຮັດຄລິບແບບວ່າຊາວລາວເປີດໃຈຈັ່ງຊີ້ຫັ້ນນະ ແລ້ວກະແບບວ່າຊາວລາວມັກໜຸ່ມໄທ ຫຼືປະມານນີ້ ເຂົາເຈົ້າຊິມັກເຮັດຄລິບປະມານນີ້ແຫຼະ ເພາະວ່າຄົນກະມັກເບິ່ງຫຼາຍ ແລ້ວກະຍອດວິວກະດີເນາະ. ມັນກະຫຼາຍຢ່າງຫຼາຍແນວຫັ້ນນະ ວົງການຢູທູບມັນເບື້ອງເລິກເບື້ອງຫຼັງມັນອັນນີ້ເນາະ. ບາງທ່ານກະມາໂຈມຕີເດ້ ຄືຊາວນະ ມາໂຈມຕີວ່າເປັນທັງຄົນຖ່າຍ ຄົນເຮັດຄລິບຫັ້ນນະ ເປັນທັງເຈົ້າຂອງຊ່ອງ ແລ້ວກະເປັນທັງຊາວລາວ ຫຼອກລວງເອົາເງິນຕົ້ມຕຸນ ຫຼືປະມານນີ້ຫັ້ນນະ. ເຂົາເຈົ້າຄິດແບບນີ້ກະເຂົາເຈົ້າມີຜິດເນາະ ເພາະວ່າບາງທີ ບາງເທື່ອມັນກະມີອີ່ຫຼີ ບາງຊ່ອງຫັ້ນນະ ກະຊິປະມານນີ້ ແບບວ່າທັງເຈົ້າຂອງຊ່ອງ ແລ້ວກະຄົນອອກຄລິບ ນາງເອກຊ່ອງ ວ່າຊີ້ຊະເນາະ ແບບວ່າເຮັດຄອນເທັນຂຶ້ນມາ ແບບວ່າເວົ້າຈັດສາກກັນຂຶ້ນມາຫັ້ນນະ ຄືວ່າແນວນັ້ນແນວນີ້ຫັ້ນນະ ກະຊິປະມານນີ້ເນາະ. ຄືເຄສນີ້ຄືກັນໜັກເລີຍ ແບບເປັນດຣາມາເລີຍເນາະ ສາວຂັດໄປເບິ່ງເນາະ ມັນແບບວ່າເລື່ອງໃຫຍ່ເລື່ອງໂຕເລີຍນະ ວົງການຢູທູບ ອັນວ່າຊາວລາວຫຼອກເອົາເງິນນີ້ນະ. ບາງທ່ານທີ່ເຂົາເຈົ້າຄິດແບບນີ້ມັນກະມີຜິດເນາະ ເຂົາເຈົ້າເບິ່ງເຂົາເຈົ້າກະຄິດໄປທາງແບບນີ້ແຫຼະ ເພາະວ່າລາວກະເອົາເງິນເຂົາເຈົ້າໃຊ້ອີ່ຫຼີເນາະ ແຕ່ວ່າເລື່ອງເຂົາເຈົ້າຄຸຍກັນ ມີຮູ້ວ່າຄຸຍແບບໃດຈັ່ງໄດ້ເອົາເງິນກັນມາໃຊ້ເຖິງຂະໜາດນັ້ນເນາະ ມີຮູ້ວ່າ ດ້ວຍຄວາມຮັກ ດ້ວຍຄວາມວ່າເລີເນາະ ສະເໜ່ຫາ ຫຼືວ່າແນວເລີ ທາງຜູ້ຍິງກະເຫັນເຈີລາວຢູ່ ເບິ່ງແນວໜຶ່ງກະລາວກະເອົາເງິນເຂົາມາໃຊ້ຫຼາຍຫັ້ນນະ ເຂົາໄປປະຈານລາວ ໄປເວົ້າເລື່ອງລາວ ເວົ້າໃຫ້ລາວເສຍຫາຍ ກະຫຼາຍຢ່າງຫຼາຍແນວເລີຍ ອີກຫຼາຍໆທ່ານເຂົ້າມາເມັ້ນອີກ ກະເມັ້ນໄປໃນທິດທາງທີ່ລົບເນາະ ສ່ວນຫຼາຍກະຊິວ່າຊາວລາວຫຼອກເອົາເງິນໜຸ່ມໄທຈັ່ງຊັ້ນຈັ່ງຊີ້ເນາະ ມັນກະຊິປະມານນີ້ແຫຼະ. ຄືສາວຂັດນີ້ກະຖ້າໄປຖ່າຍຄລິບລຸຍອີກຄືແຕ່ເກົ່າ ກະຊິປ່ຽນໄປຖ່າຍເລື່ອງລາວທີ່ແບບ ຄັນໄປທາງຊົນນະບົດ ສາວຂັດກະຊິຖ່າຍແບບເລື່ອງຈິງ ແລ້ວກະເລື່ອງລຽວໆເລີຍເນາະ ວິຖີຊີວິດເຂົາເຈົ້າ ໃຫ້ໄດ້ເບິ່ງໃຫ້ໄດ້ຊົມ ອະເລີປະມານນີ້ ເປັນເລື່ອງຈິງ ມີເຟກ ມີອະເລີເນາະ ມີໄປຈັດສາກ ມີໄປໃຫ້ເຂົາເຈົ້າເວົ້າຂຶ້ນມານະ ແບບນັ້ນແບບນີ້ເນາະ ຄືບາງຊ່ອງສາວຂັດເຫັນຫຼາຍເລີຍ ແບບວ່າໄປຖ່າຍຄລິບແລ້ວກະໃຫ້ເຂົາເຈົ້າເວົ້າໃນສິ່ງທີ່ແບບລັກສະນະຄ້າຍຄືຂໍຫັ້ນແຫຼະ ຄືຂໍຈາກ FC ຫັ້ນແຫຼະ ຂໍທາງອ້ອມວ່າຊີ້ຊະ ຂໍນັ້ນຂໍນີ້ ຢາກໄດ້ນັ້ນຢາກໄດ້ນີ້ເນາະ. ສາວຂັດກະຢາກໃຫ້ແບບຫຼາຍໆທ່ານເບິ່ງເລິກເບິ່ງຫຼັງ ກະເບິ່ງພິຈາລະນາເອົາເອງເນາະວ່າ ເຂົາເຈົ້າເຮັດຄລິບອອກມານີ້ ຈຸດປະສົງເຂົາເຈົ້າແນວໃດແນວໃດຫັ້ນນະ. ບາງຊ່ອງກະຄືວ່າແຫຼະ ບາງທ່ານກະອີ່ຕົນເຂົາເຈົ້າກະດ້ວຍຄວາມແບບວ່າສົງສານ ກະມີເປັນພະເລີເນາະ ດີແລ້ວເນາະທີ່ມີຄົນຊ່ອຍ ມີຄົນພະເລີຫັ້ນນະ ມີຄົນຢາກໃຫ້ນັ້ນໃຫ້ນີ້ຫັ້ນນະ. ແຕ່ບາງທ່ານກະຊິວ່າມືຕີນກະມີເນາະ ຄືມີທຳມາຫາກິນ ມີແຕ່ຖ້າໃຫ້ຄົນມາຊ່ອຍເຫຼືອຈັ່ງຊີ້ຫັ້ນນະ ມີທາງທີ່ລົບ ແລ້ວກະອັນນີ້ເນາະ. ແຕ່ບາງທ່ານກະຄືວ່າລະ ເຂົາເຈົ້າຢາກຊ່ອຍເນາະ ເຂົາເຈົ້າມີນ້ຳໃຈຫັ້ນນະ ເຂົາເຈົ້າຢາກຊ່ອຍ ເຂົາເຫັນແລ້ວກະຊິອີ່ຕົນສົງສານນະ ຮັກແພງ ຢາກຊ່ອຍເຫຼືອອີ່ຫຼີຫັ້ນນະ ເຂົາເຈົ້າກະຊ່ອຍເນາະ. ແຕ່ບາງທ່ານກະຊິມາໃນທາງທີ່ແບບວ່າ ມີມືມີເທົ້າ ຫຼືຄືມີທຳມາຫາກິນເອງເນາະ ຖ້າແຕ່ໃຫ້ຄົນມາຊ່ອຍເຫຼືອຈັ່ງຊີ້. ບາງທ່ານວ່າແນວນີ້ກະຖືກເນາະ ເຂົາເຈົ້າຄິດແນວນີ້ກະມີຜິດນະ ເພາະວ່າມັນກະແມ່ນເລື່ອງຈິງອີ່ຫຼີຫັ້ນນະ. ຄືຫຼາຍໆເຄສກະແບບວ່າ ຜູ້ມີກະມີເນາະ ຜູ້ເຂົາເຈົ້າແບບວ່າຮູ້ຈັກທຳມາຫາກິນ ເຂົາເຈົ້າກະແບບພໍຢູ່ກຸ້ມຢູ່ກຸ້ມກິນຫັ້ນນະ ແຕ່ຜູ້ຂໍກະແບບຂໍນະ ສາວຂັດເຫັນນະ ມັນກະເປັນເລື່ອງຈິງເນາະ ເຂົາເຈົ້າຄິດແບບນີ້ກະມີຜິດເດ້. ໂອ້ ສາວຂັດເບິ່ງດຽວນີ້ນະ ແບບວ່າເຮັດຄລິບແບບນີ້ມັນກະຊິເປັນດາບສອງຄົມຫັ້ນນະ ມັນກະອັນນີ້ເດ້ ຖ້າສາວຂັດໄປເຮັດຄລິບອີກະ ຊິຍອດວິວຫຼາຍຫຼືໜ້ອຍກະຢ່າເນາະ ສາວຂັດຂໍແຕ່ເຮັດແບບວ່າເປັນເລື່ອງຈິງ ມີເຟກຊະເນາະ ມີເຮັດຄອນເທັນທີ່ແບບວ່າມັນມີແມ່ນເລື່ອງຈິງຫັ້ນນະ. ສາວຂັດກະຊິຖ່າຍໄປປົກກະຕິ ຫາຢູ່ຫາກິນ ຫຼືວ່າເປັນຄລິບງານບອກງານບຸນ ງານປະເພນີຈັ່ງຊີ້ ຖ້າໄປເຂດຊົນນະບົດກະຊິຖ່າຍໃຫ້ເຫັນພາບບັນຍາກາດເຂດຊົນນະບົດເຂົາເຈົ້າຢູ່ແນວໃດ ແບບຢູ່ແບບລຽບງ່າຍ ໂນ່ນນີ້ນັ້ນເອົາເນາະ. ມີໄປຖ່າຍຄລິບທີ່ແບບວ່າສ້າງຄອນເທັນຂຶ້ນມາທີ່ແບບອັນເຟກ ຫຼືວ່າຫຼອກລວງຄົນເບິ່ງຈັ່ງຊີ້ຫັ້ນນະ. ບາງຊ່ອງກະແບບວ່າ ໂອ້ ເຮັດຄອນເທັນຂຶ້ນມາແບບຫຼອກລວງກະມີນະ ຫຼອກລວງຄົນເບິ່ງນະ. ບາງທ່ານກະເບິ່ງກະຫຼົງເຊື່ອເນາະ ເບິ່ງມີອອກຊ້ຳວ່າຈຸດປະສົງເຂົາເຈົ້າເຮັດຄລິບອອກມານະເປັນແນວໃດຫັ້ນນະ ເຂົາເຈົ້າຫວັງແນວໃດຫັ້ນນະ. ເຂົາເຈົ້າຜູ້ເຮັດກະ ເຂົາເຈົ້າມີຍອດວິວ ມີຍອດວິວ ມີອະເລີເນາະ ເຂົາເຈົ້າກະເຮັດໄປ ເຂົາເຈົ້າມີຊົນຄຳດົງຄຳດ່າ ຄອມເມັນແບບວ່າທາງທີ່ມັນລົບ ຫຼືວ່າດຣາມາ ຫຼືເຂົາເຈົ້າຊິມີຊົນເລີຍເນາະ ມີແຕ່ເຮັດໄປ. ບາງຄົນກະຄືເຄສທີ່ແບບວ່າຫຼອກເອົາເງິນໜຸ່ມໄທຈັ່ງຊີ້ ກະແມ່ນອີ່ຫຼີ. ແມ່ນຄືເຂົາເຈົ້າເວົ້າອີ່ຫຼີເນາະ ບາງຊ່ອງເດີ ສາວຂັດວ່າ ມັນເຫັນມາຫຼາຍຊ່ອງແລ້ວເນາະ ເປັນແບບນີ້ນະ ຜູ້ຫຼອກກໍຫຼອກເດ້ ແລ້ວເຂົາເຈົ້າແບບວ່າໄປຄຸຍເອົາເລີກັນ ກໍມີຮູ້ນະ ວ່າໄດ້ເງິນມາແນວເລີຫັ້ນນະ ມັນກໍມີຜິດເນາະ ທີ່ເຂົາເຈົ້າຊິອອກມາເວົ້າ ມາໂຈມຕີ ມາພະເລີຫັ້ນນະ ມັນກໍຫຼາຍຢ່າງຫຼາຍແນວ ຫຼາຍຄົນ ຫຼາຍຄວາມຄິດເນາະ ຄິດແຕກຕ່າງກັນ ແລ້ວກະເວົ້າມີຄືກັນ ມີແຕ່ໃຫ້ຫຼາຍໆທ່ານທີ່ເບິ່ງນີ້ພິຈາລະນາເອົາເອງເລີຍ ເບິ່ງໄປເລິກໆເນາະ ເບິ່ງຄລິບນີ້ຢ່າໄປຫຼົງໄຫຼທີ່ແບບວ່າ ເບິ່ງແຕ່ຜິວເຜີນ ແລ້ວກໍໄປຫຼົງໄຫຼນຳສາວຫຼອກສາວລາວ. ບາງຄົນກະຈິງໃຈ ກະຈິງໃຈອີ່ຫຼີເນາະ ທີ່ເຂົາເຈົ້າເປີດໃຈຫັ້ນນະ ບາງຄົນກະເພື່ອຫຼອກ ຫຼອກເອົາເງິນອີ່ຫຼີກະມີເນາະ. ຄືບາງຄົນນີ້ກະແບບມີຄອບຄົວແລ້ວຈັ່ງຊີ້ ກະເຮັດຄືວ່າຕົວເອງໂສດກະມີ ແບບໃຫ້ຄົນຮູ້ເລີຍວ່າມີຜົວ ຫຼືວ່າມີຄອບຄົວແລ້ວຫັ້ນນະ ເຮັດຄືວ່າຕົວເອງໂສດ ແລ້ວກະຄຸຍໆໆ ແລ້ວກະແບບວ່າ ມັນກະຊິມີເລື່ອງລາວແບບນີ້ຕາມມາເນາະ ເລື່ອງເງິນເລື່ອງຄຳນີ້ ດີແທ້ນີ້ ຄຸຍກັບເພີ ສາວຂັດວ່າ ຖ້າເຂົາເຈົ້າຄຸຍແຕ່ເລື່ອງເງິນມາກ່ອນນີ້ ມີແຕ່ຂໍເງິນ ມີແຕ່ວ່າມີຄ່າໃຊ້ຈ່າຍແນວນັ້ນແນວນີ້ ແບບລັກສະນະໄປທາງທີ່ຂໍເງິນນະ ສາວລົມອີ່ຫຼີເນາະ. ຖ້າແບບວ່າຄົນມັກກັນອີ່ຫຼີນີ້ນະ ເລື່ອງເງິນນີ້ເຂົາເຈົ້າຊິມີຄຸຍເລີຍ ມີເວົ້າເລື່ອງເງິນເລື່ອງຄຳເນາະ ມີແຕ່ຄຸຍກັນແບບວ່າຄົບຫາດູໃຈກັນ ຖາມສາລະທຸກສຸກດິບ ແຕ່ລະມື້ກິນເຂົ້າກິນນ້ຳ ຫຼືວ່າແນວເລີເນາະ ເບິ່ງໃຈກັນວ່າ ເອີ ຄົນນີ້ໂອເຄບໍ່ ແບບວ່າຫ້າວກັນໄດ້ບໍ່ ຫຼືປະມານນີ້ເນາະ. ແຕ່ຖ້າຄຸຍແບບວ່າເຂົາມີແຕ່ເວົ້າເລື່ອງເງິນ ຂໍເງິນຫັ້ນນະ ມັນກະຊິປະມານນີ້ແຫຼະ ບາງຄົນກະຫຼອກເອົາເງິນກະມີ ມີແຕ່ແບບວ່າ ໂອ້ຍ ເບິ່ງແລ້ວກະ ສາວຂັດຢາກໃຫ້ແນມເບິ່ງເລິກໆເນາະ ບາງທ່ານກະຮູ້ຢູ່ ເບິ່ງຊ່ອງນີ້ຊ່ອງນີ້ ເອີ ເຂົາເຈົ້າເຮັດຄອນເທັນ ເປັນຄອນເທັນຂອງເຂົາເຈົ້າ ເປັນເລື່ອງລາວແບບນີ້ແບບນີ້ຫັ້ນນະ ໄປຖ່າຍສາວລາວ ເປັນແບບນີ້ແບບນີ້ ບາງຊ່ອງກະແບບວ່າ ຖ່າຍແບບຈິງເຈີອັນນີ້ເນາະ ເປັນເລື່ອງຈິງ ແບບວ່າຖ່າຍວິຖີຊີວິດຊາວລາວ ເປັນແນວນີ້ແນວນີ້ ຄົນນີ້ເຮັດນັ້ນເຮັດນີ້ ແຕ່ລະມື້ກະມີເນາະ ຜູ້ດີໆກະມີຫັ້ນນະ ແຕ່ຄົນທີ່ແບບວ່າຫວັງເພື່ອຫຼອກເອົາເງິນ ຄຸຍເພື່ອເອົາເງິນກະມີອີ່ຫຼີ ຄຸຍກັນແບບວ່າລັກສະນະແບບວ່າຄົນຮັກຫັ້ນນະ ຄຸຍກັນແບບເລື່ອງນັ້ນເລື່ອງນີ້ ແບບຄືຄົນຮັກກັນ ແລ້ວກະແບບວ່າລົມກັນໄປລົມກັນມາ ແລ້ວໂອນເງິນໃຫ້ກັນໃຊ້ເທົ່ານັ້ນເທົ່ານີ້ເນາະ ບັດມີບັນຫາຜິດເຈີກັນມາ ແລ້ວກະຊິມາວ່າຫຼອກເອົາເງິນເນາະ ຊາວລາວຄຸຍເພື່ອຫຼອກເອົາເງິນຢ່າງດຽວ ມັນກະມີແມ່ນເບິດທຸກຄົນເດີ ສາວຂັດຊິເວົ້າໃຫ້ຟັງ ມັນເປັນບາງຄົນເນາະ ບາງຄົນອີ່ຫຼີ ແຕ່ສ່ວນໃຫຍ່ກະຊິໄປທິດທາງນັ້ນແຫຼະ ຖ້າແບບວ່າທາງມີຄົນມາເມັ້ນໃນທາງລົບໆ ມາວິພາກວິຈານກະມີຜິດເນາະ ຄວາມຄິດເຂົາເຈົ້າກະມີຜິດທີ່ເຂົາເຈົ້າຄິດແບບນັ້ນ ເພາະວ່າມັນມີອີ່ຫຼີ ແລ້ວກະເປັນເລື່ອງຈິງເນາະ. ຄລິບນີ້ສາວຂັດກະຊິມາເວົ້າສ່ຳນີ້ລະ ມາເວົ້າຄ່າວໆເນາະ ສຳລັບທ່ານທີ່ ຫຼາຍໆທ່ານເລີຍທີ່ເບິ່ງຄລິບທາງຝັ່ງລາວຫັ້ນນະ ຫຼາຍໆຊ່ອງຫັ້ນແຫຼະ ທີ່ເຮັດຄລິບລັກສະນະນີ້ເນາະ ເປີດໃຈຊາວລາວຈັ່ງຊີ້ ຊາວລາວຕ້ອງການແຟນ ຫຼືວ່າມັກຄົນລຸ້ນອາຍຸຫຼາຍກວ່າຈັ່ງຊີ້ ຂໍແບບວ່າ ຂໍເບີຕິດຕໍ່ ຫຼືອະໄລແຫຼະ ໄປຄຸຍກັບເຂົາເຈົ້າ ຫຼືວ່າເຂົາເຈົ້າກໍຄຸຍແບບ ຄຸຍນັ້ນຄຸຍນີ້ກັນ ກໍມີຮູ້ວ່າເບື້ອງເລິກເບື້ອງຫຼັງແມ່ນຄຸຍກັນແບບເລີເນາະ ພໍໂອນເງິນໂອນອະໄລໃຫ້ກັນໃຊ້ ແລ້ວກໍມັນມີບັນຫາມາແບບນີ້ເນາະ. ສາວຂັດເຫັນຫຼາຍເລີຍ ມີແຕ່ໃຫ້ຫຼາຍໆທ່ານນະ ລະວັງເອົາເອງເນາະ ເບິ່ງຄລິບເບິ່ງອະໄລຫຼາຍຊ່ອງກະພິຈາລະນາເອົາເອງ ວ່າຈຸດປະສົງເຂົາເຈົ້າເປັນແບບເລີຫັ້ນນະ ກະຢ່າພາມານຳອ້າຍຫຼາຍໆທ່ານເລີຍ ທັງ FC ຝັ່ງລາວຝັ່ງໄທ ຕ່າງປະເທດເນາະ ທີ່ເຂົ້າມາເບິ່ງຄລິບ ກະນີ້ລະ ເບິ່ງແລ້ວກະພິຈາລະນາເອົາເອງ ມີໃຫ້ຫຼົງໄຫຼ ມີໃຫ້ແບບວ່າ ແບບຫຼົງ ບໍ່ຮູ້ວ່າອັນໃດທີ່ເຂົາເຈົ້າເຟກ ອັນໃດທີ່ເລື່ອງຈິງຫັ້ນນະ ແລ້ວກະເປັນເລື່ອງເປັນລາວມາແບບນີ້ນະ. ໂອ້ ສາວຂັດວ່າ ເຫັນເຂົາເຈົ້າເອົາມາແກ້ຂ່າວ ສາວຂັດກໍນັ່ງເບິ່ງເນາະ ບໍ່ຮູ້ວ່າເປັນເລື່ອງຈິງແທ້ຫຼືບໍ່ ອັນທີ່ວ່າເຂົາເຈົ້າເອົາມາແກ້ຂ່າວຫັ້ນນະ. ແຕ່ເລື່ອງອັນມູນຄ່າຄວາມເສຍຫາຍທີ່ລາວໄດ້ເງິນເຂົ້າໄປໃສ່ອາລີນະ ມີຢູ່ເນາະ ແຕ່ເປັນຍອດນ້ອຍໆ ແຕ່ວ່າຝັ່ງຜູ້ຊາຍນະ ເວົ້າວ່າຍອດຫຼາຍເນາະ. ແລ້ວກະສາວຂັດເຫັນອ້າຍໆ ລຸ້ນອ້າຍເນາະ ເຮັດຢູທູບນຳກັນ ເຂົາເຈົ້າກະອອກມາເວົ້າເລື່ອງນີ້ຫັ້ນນະ. ມັນແມ່ນເລື່ອງຈິງອາລີເນາະ ທີ່ສາວລາວນະໄດ້ເງິນຫຼາຍເນາະ ຈາກຜູ້ຊາຍຄົນນັ້ນ ແຕ່ວ່າເຂົາເຈົ້າເອົາມາແກ້ຂ່າວ ບໍ່ຮູ້ວ່າມັນແມ່ນຕາມທີ່ເຂົາເຈົ້າເອົາມາແກ້ຂ່າວຫຼືບໍ່ ຫຼືວ່າເປັນເລື່ອງຈິງທີ່ຜູ້ຊາຍຄົນນັ້ນ ໂຕລາວອອກມາເວົ້າວ່າລາວນະເສຍເງິນຫຼາຍຫັ້ນນະ ມູນຄ່າຄວາມເສຍຫາຍກະຫຼາຍ. ຄຸຍກັນແນວນັ້ນແນວນີ້ກະເອົາອອກມາແຊກັນເນາະ. ໂອ້ ສາວຂັດກະເລີຍຄິດແບບວ່າ ບໍ່ຢາກເຮັດເລີຍເນາະ ຄລິບແນວນີ້ຫັ້ນນະ ໄປຖ່າຍສາວຫຼອກສາວລາວ ຫຼືສາວເລີຍກໍຕາມແຫຼະ ມາເວົ້າເປີດຈົງເປີດໃຈ ບັດຄັນເປີດໃຈນີ້ຕ້ອງເປີດໃຈແທ້ໆຊະເນາະ ຢ່າຄຸຍອາລີ ຢ່າຄົບຫາ ຢ່າດູເຈີກັບຄົນນັ້ນຄົນນີ້ອາລີ ຈຶ່ງອັນນີ້ເປີດໃຈຊະ. ຖ້າແບບວ່າໄປເຮັດຄລິບແບບວ່າເປີດໃຈແຫຼະ ພໍມີຄົນທັກຫາ ຢ່າພູດຄຸຍ ແລ້ວກະມີຕອບ ມີຮັບແອັດ ມີອະເລີພະເລີເຂົາເຈົ້າ ມີຊົນມີວົນນຳເຂົາເຈົ້າເລີຍເນາະ. ບາງທີກໍແບບວ່າເປີດໃຈແລ້ວໄປຄຸຍກັບເຂົາເຈົ້າ ແບບວ່າໄມ່ໄດ້ເປີດໃຈ ຢາກຫາຄູ່ຮັກອາລີຫັ້ນນະ ມີແຕ່ໄປຄຸຍແບບຫຼອກເອົາເງິນຈັ່ງຊີ້ ມັນກະຊິເສຍຫາຍທາງເຈົ້າຂອງຊ່ອງນຳເນາະ ວ່າເຟກຈັດສາກອະເລີຂຶ້ນມາ ແບບວ່າເຮັດອະເລີປະມານນີ້. ໂອ້ ສາວຂັດກໍເລີຍແບບວ່າ ຖ້າກັບມາເຮັດຄລິບອີກ ໄດ້ໄປຖ່າຍຄລິບສະດວກສະບາຍ ສາວຂັດກໍຊິໄປຖ່າຍໃສ່ແບບ ມີຖ່າຍແນວນີ້ຊະເນາະ ຖ່າຍແນວອື່ນຊະ ຍອດວິວໄດ້ກໍໄດ້ ໄມ່ໄດ້ແລ້ວກໍຢ່າຢູ່ໄປນີ້ແຫຼະ ສາວຂັດວ່າເນາະ. ຄລິບນີ້ສາວຂັດກໍພາໄວ້ສ່ຳນີ້ເນາະ. ສຳລັບຫຼາຍໆທ່ານເລີຍທີ່ເບິ່ງຄລິບ ກໍຂອບໃຈຫຼາຍໆເດີເນາະ. ໄວ້ສາວຂັດໃຫ້ລູກໃຫຍ່ກວ່ານີ້ກ່ອນ ຈຶ່ງຮູ້ໄປຫາຖ່າຍຄລິບຄືເກົ່າ ກໍເລີຍຢຸດກ່ອນເນາະ ຊ່ວງນີ້ລ້ຽງລູກເອງ 24 ຊົ່ວໂມງເລີຍເນາະ ໄມ່ໄດ້ໄປຖ່າຍຄລິບທາງເລີຍເລີຍ ກໍເລີຍອົດເອົາກ່ອນຊະ ໄມ່ມີຄລິບລົງກໍຢູ່ໄປຊີ້ລະ ດຽວລູກໃຫຍ່ກໍຈັ່ງຄ່ອຍໄປຫາຖ່າຍຄລິບຄືເກົ່າ ກໍຊິຖ່າຍຄລິບແນວໆເມີອີກເນາະ. ສຳລັບຄລິບນີ້ກໍຊິຈົບໄວ້ສ່ຳນີ້ກ່ອນເດີເນາະ. ຂອບໃຈເບີທຸກໆທ່ານເລີຍທີ່ຫາມາເບິ່ງຄລິບສາວຂັດເດີເນາະ. ດຽວຖ້າມາເບິ່ງກັນ EP ຕໍ່ໄປຂອງສາວຂັດ ຈັກເດືອນຫຼືອີກຈັ່ງຊິໄດ້ລົງຄລິບເນາະ. ຄລິບນີ້ກໍຂໍປິດໄວ້ສ່ຳນີ້ກ່ອນເດີ.